ເອົາ ທຸກຄົນ ຫຼັງຈາກເຮົາໄປດັດໜູກະຖືກມື້ວານນີ້ກະ ຄັບ ທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ FC ທຸກຄົນເນາະ. ມື້ນີ້ກະອອກມາກ່ຽວເຂົ້າຄືເກົ່າພີ່ນ້ອງ ແລ້ວກະພາພີ່ນ້ອງກິນເຂົ້ານຳກັນເລີຍພີ່ນ້ອງ. ມາພີ່ນ້ອງ ກິນເຂົ້າ ກິນເຂົ້າແລ້ວເຮົາກະໄປກ່ຽວເຂົ້າເລີຍ. ເອົາ ທຸກຄົນ ຫຼັງຈາກກິນເຂົ້າແລ້ວ ເຮົາກະໄປກ່ຽວເຂົ້າເລີຍພີ່ນ້ອງ. ນີ້ກຳລັງໄປກ່ຽວເຂົ້າ ມາຊ່ວຍມື້ນີ້ພີ່ນ້ອງເອີຍ ເພາະວ່າຝົນຕົກ ຕົກແຮງຕັ້ງແຕ່ເຊົ້ານີ້. ນີ້ກະຮອດໄຮ່ກະປະມານຢູ່ 8-9 ໂມງ 9 ໂມງນີ້ແຫຼະ ກະມາຊ່ວຍແດ່. ໂອ້ ກ່ຽວເຂົ້າກະລຳບາກພີ່ນ້ອງເອີຍ ຊ່ວງນີ້ຝົນຕົກແດ່ ແລ້ວກະເຂົ້າກະກ້ອຍໝົດແລ້ວ. ນີ້ກ່ຽວມື້ວານມື້ຊືນນີ້ຍັງບໍ່ທັນໄດ້ກູ້ພີ່ນ້ອງເອີຍ ນີ້ຍັງປຽກຢູ່. ຍັງຫຼາຍເຂົ້ານີ້ພີ່ນ້ອງເອີຍ. ພຸ້ນ ຮອດລຸ່ມພຸ້ນ ກ່ຽວຍາກແດ່. ເຂົ້າກ້ອຍໝົດແລ້ວນີ້ພີ່ນ້ອງ ນີ້ທຸກຄົນ ລົ້ມໝົດແລ້ວນີ້. ສະບາຍດີທຸກຄົນ, ມື້ນີ້ກະເຮົາກັບໄປດັກໜູພີ່ນ້ອງ ແລ້ວກະວິທີການດັກກະບໍ່ໄດ້ຍາກພີ່ນ້ອງເອີຍ. ມາພີ່ນ້ອງ ຕິດຕາມເບິ່ງນຳກັນເລີຍ. ນີ້ທຸກຄົນ ອັນນີ້ເປັນແມ່ນໝາກຢາງພາລາພີ່ນ້ອງເອີຍ ຫຼືວ່າໄນຢາງພາລາກະແມ່ນ. ນີ້ ເຮົາທັບເອົາໄນມັນ ແລ້ວກະເຮົາໄປດັກເລີຍພີ່ນ້ອງ. ເອົາພີ່ນ້ອງ ຕິດຕາມຊົມນຳກັນເລີຍ. ນີ້ວິທີການດັກກະບໍ່ໄດ້ຍາກພີ່ນ້ອງເອີຍ. ນີ້ເຫຍື່ອນີ້ ເອົາໄນຢາງພາລານີ້ແຫຼະ. ມາ ໄປລຸ້ນນຳກັນເລີຍ ຊິຖືກຫຼືບໍ່ ຍັງບໍ່ຮູ້ຄືກັນເດີວ່າໜູກິນຫຼືບໍ່ ໄນຢາງພາລານີ້ນະ. ມາພີ່ນ້ອງ ຕາມນຳກັນເລີຍ. ນີ້ທຸກຄົນ ໃສ່ຕາມຂອນໄມ້ນີ້ແຫຼະ. ນີ້ແຫຼະ ໃສ່ຕາມນີ້ແຫຼະທຸກຄົນ. ນີ້ການດັກກໍບໍ່ໄດ້ຍາກພີ່ນ້ອງເອີຍ ນີ້ແບບນີ້ແຫຼະ ນີ້ ໃສ່ຕາມຂອນໄມ້ນີ້ແຫຼະທຸກຄົນ. ມາລຸ້ນນຳກັນເລີຍ ມື້ອື່ນວ່າເປັນຈັ່ງໃດ. ມາທຸກຄົນ ໄປລຸ້ນນຳກັນເລີຍວ່າຊິຖືກຫຼືບໍ່. ໃສ່ກັບດັກຫວ່ານນີ້ ໄປຕິດຕາມເບິ່ງນຳກັນເລີຍວ່າຊິຖືກຫຼືບໍ່. ເຫຍື່ອໃນຢາງພາລາພີ່ນ້ອງເອີຍ ຍັງບໍ່ເຄີຍໃສ່ຄືກັນເດີ ແຕ່ວ່າທົດລອງ ຖ້າວ່າຄັນໄດ້ຜົນກະໃຫ້ພີ່ນ້ອງເຮັດຕາມໄດ້ເລີຍເນາະ. ນີ້ທຸກຄົນ ມາຕິດຕາມເບິ່ງນຳກັນເລີຍ. ໂອ້ ໂຕ ໂຕໃຫຍ່ໆໆ ພີ່ນ້ອງເອີຍ ຖືກເດີ. ນີ້ທຸກຄົນ ໃນຢາງພາລາ ກິນໄດ້ເສີຍພີ່ນ້ອງ. ໂອ້ ເອົາທຸກຄົນ ອັນນີ້ກຳລັງປິດໝາກເຜັດພີ່ນ້ອງເອີຍ. ຫຼັງຈາກເຮົາປິດໝາກເຜັດແລ້ວ ເຮົາກໍໄປເຮັດເມນູແຊບໆເລີຍ. ມາພີ່ນ້ອງ ຕິດຕາມນຳກັນເລີຍ. ມາ ໄປ. ເອົາທຸກຄົນ ຫຼັງຈາກເຮົາໄປດັກໜູກະຖືກມື້ວານນີ້ ກະເຮົາຊິເຮັດເມນູເລີຍທຸກຄົນ. ນີ້ກຳລັງເຮັດກິນນີ້ແຫຼະ. ເອົາທຸກຄົນ ອັນນີ້ກຳລັງປຸງແຕ່ງຮຽບຮ້ອຍ ໃສ່ບັ້ງເລີຍ ໃສ່ບັ້ງແລ້ວກະເອົາໄປລາມໄຟເລີຍພີ່ນ້ອງ. ນີ້ ເມນູແຊບໆມື້ນີ້ພີ່ນ້ອງເອີຍ ໄດ້ໂຕໜູ ແລ້ວກະເອົາມາລາມພີ່ນ້ອງເອີຍ. ນີ້ໃສ່ກັບມະເຂືອ ແລ້ວກະເຫັດ ເມນູແບບບ້ານໆ. ເອົາທຸກຄົນ ຫຼັງຈາກເຮົາປຸງແຕ່ງຮຽບຮ້ອຍ ໃສ່ບັ້ງຮຽບຮ້ອຍ ເຮົາກໍໄປລາມໄຟເລີຍ. ນີ້ກຳລັງລາມໄຟພີ່ນ້ອງ ໃກ້ຢາກສຸກແລ້ວ. ເອົາທຸກຄົນ ສຸກແລ້ວ. ກມື້ນີ້ ນີ້ແຫຼະ. ເອົາ ຄລິບນີ້ກະຈົບສ່ຳນີ້ ຂໍລາ FC ທຸກໆຄົນທີ່ໄດ້ມາເບິ່ງມາຊົມຄລິບຂອງບ່າວງຸຍວິໄລ ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອຈະໄດ້ກຳລັງໃຈອັບເດດຄລິບຕໍ່ໄປ. ຂໍຂອບໃຈ.